ກອງພົນທີ 2 ໄດ້ຈັດພິທີປິດຊຸດອົບຮົມຫັດແອບການເມືອງ ການທະຫານ ພະລາທິການເຕັກນິກປະຈຳປີ 2025 ຢູ່ທີ່ເດີ່ນຂອງກອງພົນທີ 2 ໃນວັນທີ 4 ເດືອນທັນວານີ້ ໂດຍການເປັນປະທານຂອງສະຫາຍພັນເອກ ສອນເພັດ ຈັນສົມ ຫົວໜ້າການທະຫານກອງພົນທີ 2, ມີສະຫາຍພົນຈັດຕະວາ ຄຳດີ ໄຊຍະວົງ ຫົວໜ້າການເມືອງກອງພົນທີ 2, ມີຄະນະຫ້ອງພະແນກການ, ຄະນະພັກຄະນະບັນຊາກົມກອງ ຕະຫຼອດຮອດພະນັກງານນັກຮົບທົ່ວກອງພົນທີ 2 ເຂົ້າຮ່ວມ. ສະຫາຍພັນໂທ ສົມລົດ ວິລະວົງ ຫົວໜ້າພະແນກອົບຮົມຫ້ອງເສນາທິການກອງພົນທີ 2 ໄດ້ຜ່ານບົດສະຫຼຸບການອົບຮົມຫັດແອບການເມືອງ ການທະຫານ ພະລາທິການເຕັກນິກປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນຜົນງານຫຼາຍດ້ານ ເປັນຕົ້ນແມ່ນວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບມີແນວຄິດການເມືອງໜັກແໜ້ນ, ຖືເອົາວຽກງານອົບຮົມຫັດແອບປັບປຸງລະບຽບແບບແຜນ ໃຫ້ຢືນຢູ່ແຖວໜ້າຂອງກົມກອງ, ໂດຍສະເພາະແມ່ນແນໃສ່ເພື່ອຍົກສູງລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ແລະ ລະດັບວິຊາສະເພາະຂອງເຫຼົ່າຮົບແຕ່ລະກົມກອງໃນທົ່ວກອງພົນໃຫ້ສູງຂຶ້ນ, ກຳໄດ້ບັນດາຫຼັກການເນື້ອໃນບົດຮຽນ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ເພື່ອເຮັດໃຫ້ພະນັກງານນັກຮົບໄດ້ຮັບການຍົກລະດັບຄວາມຮູ້ຄວາມສາມາດທີ່ແນ່ນອນ, ກາຍເປັນກຳລັງແຮງສັງລວມຂອງກົມກອງ ເພື່ອເຮັດສຳເລັດໜ້າທີ່ການເມືອງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜ່ານການຈັດຕັ້ງອົບຮົມຫັດແອບ ສາມາດສັງລວມຜົນໄດ້ຮັບທົ່ວກອງພົນດັ່ງນີ້: ກຳນົດເວລາອົບຮົມ 180 ວັນ, ພາກການເມືອງສະເລ່ຍ 93.9 ສ່ວນຮ້ອຍ, ພາກການທະຫານບັນລຸ 89.10 ສ່ວນຮ້ອຍ, ພາກພະລາທິການບັນລຸ 80.35 ສ່ວນຮ້ອຍ ແລະ ພາກເຕັກນິກບັນລຸໄດ້ 80.58 ສ່ວນຮ້ອຍ. ໂອກາດນີ້ ສະຫາຍພັນເອກ ອຸ່ນເຕົາ ໄຊຍະຄຸນ ຫົວໜ້າຫ້ອງເສນາທິການກອງພົນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍພະນັກງານນັກຮົບທີ່ໄດ້ຜ່ານຜ່າຂໍ້ຫຍຸ້ງຍາກ, ພ້ອມກັນເອົາໃຈໃສ່ສຸມທຸກສະຕິປັນຍາເຫື່ອແຮງຂອງຕົນເຂົ້າໃນການຝຶກແອບຮ່ຳຮຽນ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ເຮັດໃຫ້ບັ້ນອົບຮົມຄັ້ງນີ້ໄດ້ຮັບໝາກຜົນຕາມລະດັບຄາດໝາຍ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍກົມກອງທີ່ໄດ້ຮັບການອົບຮົມ ຈົ່ງພ້ອມກັນນຳເອົາເນື້ອໃນ ແລະ ບົດຮຽນໄປໝູນໃຊ້ເຂົ້າໃນໜ້າທີ່ວຽກງານຢູ່ກົມກອງຂອງຕົນ ໃຫ້ໄດ້ຮັບຜົນດີ 100 ສ່ວນຮ້ອຍ.